ເສັ້ນທາງກາສີເມືອງແມດ ກຳລັງກໍ່ສ້າງ. ຖືວ່າມີການປູຫີນຊາຍ ນັບແຕ່ທາງແບ່ງບັນຈຽງມາຮອດບ້ານນາມອນ ໄດ້ສຳເລັດແລ້ວເນາະ. ອັນນີ້ຈະເປັນລົດ ຊື້ແລ້ວ ຊື້ໄອ້ໜຶ່ງ. ຊິຂີ່ລົດເລາະເບິ່ງທາງກາສີເມືອງແມດເນາະ. ດນີ້ຖືວ່າຍັງບໍ່ທັນປູຊາຍແລ້ວເນາະ. ອັນນີ້ເຂດບ້ານນາມອນ ໃກ້ຈອດໂພນທ່ຽງ. ເຂດນີ້ເປັນເຂດບ້ານນາມອນ ເມືອງກາສີ ແຂວງວຽງຈັນເນາະ. ຖືວ່າແປງຮ່ອງ ຊອຍຮ່ອງຄືນໃໝ່ ຈາກການຮ່ອງມັນຈະຕັນຄືນ ເຮັດໄວ້ດົນແລ້ວເນາະ. ຢາງຮົ່ວຫວາ? ເອົາ ຖ້າຜູ້ໃດຖືກໃຈກໍກະລຸນາກົດຕິດຕາມໃຫ້ແດ່ເດີ ເພື່ອຈະຖ່າຍໃນຄລິບຕໍ່ໄປ.